ບາດນີ້ເນາະ ເຮົາຈະລອງມາລັອກອິນເບິ່ງວ່າ ຫຼັງຈາກທີ່ເຮົາເປີດລະຫັດ 2FA ແລ້ວຫັ້ນນະ ຫຼາຍຄົນມັກຈະເຂົ້າອັນ FT Trading ບໍ່ໄດ້ເນາະ ເຮັດແນວໃດ ມາເບິ່ງກັນເລີຍ. ເຮົາກໍເຂົ້າມາລັອກອິນປົກກະຕິເນາະທຸກຄົນເນາະ. ໂອເຄ ໃສ່ລະຫັດແລ້ວກໍພາສເວີດເຮົາເຂົ້າໄປ ແລະ ມາຮອດໜ້ານີ້ເນາະ ມັນຈະຖາມວ່າ Security Verification ເນາະ. ໂຕນີ້ແມ່ນເອົາລະຫັດຫຍັງມາໃສ່ ມັນຄືເຂົ້າບໍ່ໄດ້ຈັກເທື່ອ ຫຼາຍຄົນມີຄຳຖາມ. ກໍຈະເປັນລະຫັດ 2FA ທີ່ເຮົາສະໝັກໄວ້ກ່ອນໜ້ານີ້ເນາະ ຢູ່ແອັບ Auditen ຫຼືວ່າແອັບ Alti. ຖ້າຜູ້ໃດໃຊ້ແອັບ Auditen ກໍເຂົ້າມາ Google Auditen ເລີຍ. ຖ້າຫາກວ່າຜູ້ໃດໃຊ້ແອັບ Alti ກໍໄປແອັບ Alti ເນາະ. ໂອເຄ ສຳລັບຂອງເຮົາ ເຮົາໃຊ້ຂອງ Google Auditen ເນາະ ມັນຍັງບໍ່ເບິດເວລາ ແຕ່ເຮົາຍັງຄິດວ່າ ໂອ້ ມັນບໍ່ທັນແຫຼະ ເຮົາກົດໄປວາງນີ້ ມັນຄືຊິເບິດເວລາແລ້ວເນາະ ເຮົາກໍບໍ່ກົດ ເຮົາກໍປ່ອຍເວລາເບິດໄປກ່ອນ. ໂອເຄ ສົມມຸດເນາະ ມັນໃກ້ຊິເບິດເວລາ ເບິ່ງເດີ ຕຸກຕາຈະລອງເຮັດໃຫ້ເບິ່ງວ່າ ຖ້າມັນໃກ້ຊິເບິດເວລາແລ້ວ ເຮົາກັອບປີ້ໄປວາງໃສ່ເນາະ ນີ້ ກັອບປີ້ໄປວາງໃສ່ ເນຍ ມັນຊິຟ້ອງວ່າຈັ່ງໃດ? ອັນນີ້ເບິດເວລາແລ້ວເດີ ຍັງບໍ່ທັນເນາະ. ໂອເຄ ໃຫ້ມັນໃກ້ຊິເບິດເວລາ ສົມມຸດວ່າ ແລ້ວເຮົາກັອບໄປວາງໃສ່ ມັນຄືເຂົ້າບໍ່ໄດ້ຊີ້ນະ ມັນຄືຟ້ອງວ່າຜິດຈັ່ງຊີ້ນະເນາະ. ລອງເບິ່ງເດີ. ໂອເຄ ຈະເອົາມາວາງໃສ່ເນາະ ບັດນີ້ ແຕ່ວ່າມັນເບິດເວລາ ເບິ່ງດູມັນຈະຟ້ອງວ່າແນວໃດ. ນີ້ ມັນຈະບອກວ່າ Google Auditen Code Incorrect ຜິດ target ກໍຄືວ່າມັນຍັງບໍ່ຖືກເນາະ. ໂອເຄ ລຶບອອກເນາະ ເຮົາກໍໄປເອົາໃໝ່. ໂອເຄ ຄິດວ່າທັນ ຍັງບໍ່ເບິດເວລາເທື່ອ ເຮົາກໍກັອບປີ້ໃໝ່ ແລ້ວກໍໄປວາງເດີ. ກຶບ ເຫັນບໍ່? ໂອເຄ ເຂົ້າສູ່ລະບົບໄດ້ປົກກະຕິ. ສຳລັບລະຫັດ 2FA ຫຼືວ່າຢູ່ໃນແອັບ Auditen ໂຕຫົກໂຕເນາະ ທີ່ມັນປ່ຽນຕະຫຼອດນະ ເຮົາຈະໃຊ້ໄວ້ສຳລັບຫຍັງ? ໜຶ່ງ ກໍຄືເຂົ້າລະບົບຄືເມື່ອກີ້ນີ້. ອັນທີສອງ ເຮົາຈະໃຊ້ໄວ້ສຳລັບການຖອນເງິນເດີ. ມັນກໍດີອີກເນາະ ມັນຈະເປັນການປ້ອງກັນລະບົບ ເພື່ອວ່າບໍ່ໃຫ້ຄົນອື່ນຫັ້ນນະ ເຂົ້າມາຂອງເຮົາໄດ້ ຖ້າຫາກບໍ່ມີລະຫັດ 2FA ເນາະ. ໂອເຄ ອັນນີ້ກໍແມ່ນການເຂົ້າສູ່ລະບົບ ຫຼັງຈາກທີ່ເຮົາເປີດລະຫັດ 2FA ແລ້ວ.